ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ເປີດກ້ອງມາກໍເຈີເລີຍ ກຳລັງຍ່າງເຂົ້າງານພີ່ນ້ອງ ງານບຸນບັ້ງໄຟວ່າຊິໃຫຍ່ທີ່ສຸດຢູ່ໃນແຖວເຂດນີ້ເລີຍແຫຼະ ຈັດປີແລກພີ່ນ້ອງເອີຍ ໃຫຍ່ທີ່ສຸດເລີຍ ຖືວ່າງານຄວາມ ປີແລກທີ່ວ່າງານໃຫຍ່ແຮງ ໃຫຍ່ທີ່ສຸດ. ດຽວຈະພາເຂົ້າໄປເບິ່ງ ພີ່ນ້ອງຕິດຕາມເບິ່ງນຳກັນວ່າ ຂະໜາດວ່າທາງເຂົ້າກໍຍັງປານນີ້ ລົດຫຼາຍໆ ພີ່ນ້ອງເອີຍ. ເບິ່ງແຕ່ລົດ ລົດຫຼາຍອີ່ຫຼີ. ລົດຫຼາຍແຮງ ບໍ່ດອກໄງ ບໍ່ດອກ ຢືນນັ່ງສະເພາະຢູ່ນີ້ ໃຊ້ຈະລີດນະ ລີດເບິ່ງບັ້ງໄຟປະ. ທີ່ແລ້ວແລ້ວ ພີ່ນ້ອງ ໃນທາງເຂົ້າກໍໄດ້ ຄົນຫຼາຍອີ່ຫຼີ ອາກາດກໍມາບວກກັບອາກາດທີ່ຮ້ອນແຮງ 42 ອົງສາ ພີ່ນ້ອງ ຄົນກໍຫຼາຍບັດ ບັ້ງໄຟກໍແຕກສອງສາມບັ້ງແລ້ວ. ຮ້ອນອີ່ຫຼີເນາະ. ໄປຕໍ່ພີ່ນ້ອງເອີຍ ຕິດຕາມເບິ່ງນຳກັນ ງານໃຫຍ່ທີ່ສຸດແຫຼະ ມີແຕ່ບັ້ງໄຟແສນ ມີແຕ່ບັ້ງໄຟແສນພີ່ນ້ອງ ກັບບັ້ງໄຟລ້ານບັ້ງໜຶ່ງ ກໍຖືວ່າມີເປັນໂອກາດ ໂອກາດດີທີ່ໄດ້ມາ ເພາະວ່າງານໃຫຍ່ແຮງ ບ່ອນນີ້ບ່ອນຝາກລົດ ມໍໄຊກໍຈົນຊິເຕັມແລ້ວ ຍັງບໍ່ຫຼາຍປານໃດ. ຄົນກໍທະຍອຍທະຍອຍມາ ຢູ່ຕົ້ນແຕ່ລົດນີ້ແຫຼະ ມັນຮ້ອນແຮງ. ມື້ແລງວ່າຊິມາເຕັ້ນຢູ່ດົນຕີຢູ່ ຊິໄດ້ມາ. ໄປເມືອແລ້ວບໍ່ນີ້? ຮ້ານຂາຍກໍຫຼາຍພີ່ນ້ອງເອີຍ ມີແຕ່ວ່າມີເງິນບໍ່? ອີຫຍັງອັນ ຕັກໄຂ່ ຕັກແລ້ວໄດ້ຫຍັງກໍເອົາບໍ່? ໄດ້ແຕ່ແນວເປົ່າ. ສຽງຕຶມໆໆເລີຍ. ນີ້ກໍເປັນຮ້ານເສື້ອຜ້າພີ່ນ້ອງເອີຍ ຄືວ່າສະຖານທີ່ກໍ ຫົນຖະໜົນກໍແຄບແດ່ ເພາະວ່າຮ້ານຄ້າເພິ່ນຕັ້ງ. ທາງແຄບແຮງ. ໂອ້ ຮ້ານມັນບໍ່ຕ້ອງທຽບເລີຍ ບຸນຫິນ ບຸນໃຫຍ່ກໍຍັງບໍ່ສ່ຳ ຖືວ່າຈັດປີແລກພີ່ນ້ອງເອີຍ. ເຈົ້າພາບເພິ່ນເຮັດຈັດໃຫຍ່ຂະໜາດ ກໍຄືປີແລກ ແລ້ວກໍມີທຸກໆປີແລ້ວບາດນີ້. ວ່າແຕ່ 600 ວ່າຊັ້ນ ຕາຢ້ານ. ເລາະໄປພີ່ນ້ອງເອີຍ ອາກາດຮ້ອນ ແຕ່ວ່າຄົນກໍຍັງສູ້ຂະໜາດເລີຍ ບໍ່ຢ້ານ ຮ້ອນກໍບໍ່ຢ້ານວ່າຊັ້ນ. ປີແລກຈັດໄດ້ສ່ຳນີ້ກໍຖືວ່າ ໂອ້ ເກັ່ງ. ໃຫຍ່. ເສື້ອ ໂອ້ຍ ພີ່ນ້ອງເອີຍ ຮ້ອນ. ສຳລັບທີມງານເຊຍນ້ຳ ນັກທຸລະກິດໜຸ່ມຈາກສປ ຫວຽດນາມເນາະ ເຊິ່ງຢູ່ໃນລຳດັບທີ 6 ຂອງຕາລາງການແຂ່ງຂັນ ຕອນນີ້ເຮົາຍັງອອກຈາກທ່ານຢູ່ເດີ. ກຳລັງຂຶ້ນຖານແລ້ວພີ່ນ້ອງເອີຍ. ເຮົາຈະໄດ້ສືບຕໍ່ເປັນທີ່ຕໍ່ໄປ ທີ່ມີຄວາມພ້ອມ. ມາແຕ່ເຫິງແລ້ວ ຮະ ສອງ ມາຢູ່ ໄປເບິ່ງບັ້ງໄຟກ່ອນ. ອໍ ພີ່ນ້ອງ ມາເບິ່ງບັ້ງໄຟ ນີ້ເດ້ບັ້ງໄຟລ້ານ ໄຟລ້ານຂອງທີມງານເຈົ້າພາບ. ໄຟລ້ານ ບັ້ງໄຟລ້ານ. ຕຽມປ່ອຍໃນບໍ່ເຫິງນີ້ແຫຼະພີ່ນ້ອງເອີຍ ຕາມຄິວຫັ້ນແຫຼະ ລົງທະບຽນໄປຕາມຄິວ ຕາມຄິວ. ຜ່ານໄປຕາມນີ້ເລີຍພີ່ນ້ອງ ຖືວ່າງານໃຫຍ່ເນາະ ປີແລກກະຈັດໄດ້ແບບເຕັມລະບົບຂະໜາດເລີຍ ເຕັມລະບົບແຮງ. ຕາມຄິວ ຕາມຄິວ. ບັ້ງໄຟແມ່ນກັບມາແຕ່ ບັ້ງໄຟມາແຕ່ໄທເບິດ. ຮະ? ສະບາຍດີທິດ ສະບາຍດີທິດ ຈານຊິກໃໝ່ ຈານ ຈານ ບໍ່ແມ່ນທິດວ່າຈານວ່າ ແມ່ນບັ້ງໄຟລ້ານບໍ່? ບັ້ງໄຟລ້ານບັ້ງດຽວ ຄືຍັງບໍ່ຂັດຢູ່ບັ້ງໄຟລ້ານ ປ່ອຍອັນລາກທ້າຍເດ້ບັ້ງໄຟລ້ານ ປິດງານເດ້ ໄດ້ເດ້ ຈູດເລີຍ ມີບັ້ງແສນແບກໄປອີກແລ້ວ ຮະ? ໄປອີກແລ້ວ ໄປອີກແລ້ວພີ່ນ້ອງເອີຍ ຕະໄລໄດ້ຂຶ້ນແລ້ວ ຕະໄລ ຕະໄລຂຶ້ນແລ້ວ ໂອ້ ງາມຢູ່ບໍ່? ຈັ່ງວ່າ ແຂ່ງບັ້ງໄຟແສນແມ່ນບໍ່ອັນນີ້? ເບິ່ງກັນຍາວໆ ພີ່ນ້ອງ ຄລິບນີ້ເນາະ ແຕ່ລະທີມໃຜຊິໄດ້ເປັນຄົນຊະນະ ຊິງລາງວັນເງິນ 70,000 ບາດ ພີ່ນ້ອງເອີຍ ແລ້ວກະຂັນລາງວັນ. ມາເບິ່ງນຳກັນ ທີມ ອໍ ໂຕ ສະຖານທີ່ກະຫາຍາກ ຫາໂຮມຍາກ ແມ່ນ ແມ່ນ ທີມບັ້ງຂອງເສຍປອນ ແມ່ນ ບັ້ງນີ້ ເສຍປອນບໍ່ນີ້? ແມ່ນ ບ້ານສີ ບ້ານນັ້ນ ບ້ານສີສະຫວ່າງເລີຍ ແມ່ນໆ ບ້ານສີສະຫວ່າງແລ້ວ ຂອງເສຍປອນ ພີ່ນ້ອງເອີຍ ນີ້ບໍ່ເຈົ້າຂອງນີ້ ສປ ຜູ້ຊະນະ. ແຕ່ວ່າທາງເຮົານີ້ຄືບໍ່ມີອັນນັ້ນເນາະ ຮະ? ບໍ່ມີອັນນັ້ນຄືທາງໄທເດ້ ເຈາະ ດຶງ ຜູ້ດຶງກໍດຶງຢ່າງດຽວ. ມາພີ້ ມາຫົບບົກພີ້ມາ. ຖືວ່າບ້ານໃກ້ເຮືອນຄຽງຫັ້ນແຫຼະ ໄຟເຂົາເສຍປອນ ບ້ານສີສະຫວ່າງ ພີ່ນ້ອງເອີຍ ເປັນເຈົ້າຂອງບັ້ງໄຟ ແຂ່ງກັນ ມັນກໍແຂ່ງກັນເບິດຫັ້ນລະ ຜູ້ໃດໄດ້ເວລາ ຜູ້ໃດໄດ້ເວລາດີກໍຄືໄດ້ແຊ້ມ ແມ່ນ ກໍຄືເຈົ້າຂອງບັ້ງໄຟບັ້ງນີ້ແມ່ນຊະນະ. ໂອ້ ອັນນີ້ ຊະນະຢູ່ ສປ ບໍ່ອັນນີ້? ແມ່ນ ເສຍປອນ ຊະນະຢູ່ອັນ ມຊ ເຮືອນຫີນ ແມ່ນແຂ່ງຟຸດບອນຊະນະອັນດັບທີ 1. ຕ່ວ່າບັ້ງໄຟວ່າຊິເປັນແນວໃດກໍລໍເບິ່ງ. ນີ້ກໍຄືປ້າຍເຈົ້າພາບພີ່ນ້ອງ ຫຼືວ່າຜູ້ຈັດງານ ນີ້ ທຸງເງິນພາລວຍ ແລ້ວກໍໂຮງງານນ້ຳດື່ມແສງຄຳ. ງານໃຫຍ່ພີ່ນ້ອງເອີຍ ກຽມ ລົດແຫ່ກໍມີເນາະ. ແມ່ນ ກໍຄືວ່າແຫຼະ ມັນບໍ່ຢາກມີຮົ່ມມາໄດ້ ເພາະວ່າຕົ້ນໄມ້ເຂົາດຸດໄປເບິດແລ້ວ. ຖືວ່າປີແລກກໍຖືວ່າ ປູ້ ສົມຄວນຂະໜາດ ຄືນຂະໜາດເນາະ. ແມ່ນ ມີແຕ່ເຈ້ຂຶ້ນໄມ້. ແມ່ນ. ຈັດ 3 ປີຊ້ອນພີ່ນ້ອງເນາະ. ຮະ? 3 ປີຊ້ອນບໍ່? ປີແລກປີນີ້ເນາະ. ອໍ ແລ້ວກໍພັກອີກ 3 ປີ ແລ້ວກໍຈັ່ງຈັດອີກ. ຍິ່ງໃຫຍ່ອະລັງການ. ເອົາລະພີ່ນ້ອງເອີຍ. ປີທີ່ແລ້ວເຫັນເຂົາເຈົ້າໂຫວດກັນ 22,000 ບັ້ງໜຶ່ງ ບັ້ງໜຶ່ງ ບັ້ງລະ 20,000 ກວ່ານີ້. 22,000 ບັ້ງໜຶ່ງນະ. ປີນີ້ເຫັນເຂົາເຈົ້າວ່າກັນປີທີ່ແລ້ວ. ທາງໜ້າທາງໃດເດ້? ຄົນໄທຄົນລາວກໍມາເນາະພີ່ນ້ອງເນາະ ຄົນໄທ ກໍຄືບັ້ງໄຟກໍຄືເຮົາເວົ້າແຫຼະພີ່ນ້ອງ ມາແຕ່ໄທເບິດ ແລ້ວກໍທີມງານກຳມະການກໍມາແຕ່ໄທເບິດ. ເຂົາແກ່ມາມື້ຊືນນີ້. ແມ່ນ. ແກ່ມາມື້ຊືນນີ້ ໄທກໍ ແມ່ນ ໃຜຊິໄດ້ແຊ້ມເນາະ ໃຜຊິໄດ້ແຊ້ມປີນີ້ ມາເບິ່ງນຳກັນ. ໄດ້ແຊ້ມ ມາລຸ້ນມາເບິ່ງນຳກັນພີ່ນ້ອງເນາະ. ກໍຄືບ່ອນນີ້ກໍຖືວ່າເໝາະ ມັນໄກໝູ່ບ້ານເນາະ ປິ່ນໄປທາງນີ້ມັນໄກຈາກໝູ່ບ້ານເດ້ ມັນໄກຈາກເຂດບ້ານອື່ນຫຼາຍກິໂລຢູ່ ມັນກໍມີຄວາມສ່ຽງໜ້ອຍນະ ເພິ່ນກໍເລີຍມາຈັດໝ່ອງນີ້. ໄປ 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 ຖອຍກ່ອນເຮົາ. ໂອ້ ນີ້ເຂົາເຈົ້າໝາຍໄວ້ເດ້ໆ ອອກມາທຸ່ງ ຖ້າຢູ່ໃນນີ້ມັນເກີດຫຍັງມາແຫຼະ ເຂົາເຈົ້າບໍ່ຮັບຜິດຊອບໄດ໋ ຖ້າຢູ່ນອກເກີດຫຍັງມາກໍ ນີ້ ໂອ້ ບັ້ງນີ້ຄືລົງຄາຫາງໄດ໋ນີ້. ຫາມມານີ້ ຄາຫາງບໍ່? ຮະ? ຄາຫາງບັ້ງນີ້ ເກີດເດັກນ້ອຍຫາມ ບໍ່? ເບິ່ງນຳກັນພີ່ນ້ອງເອີຍ ເອົາລະເດີ. ແຕ່ລະຊິຂຶ້ນແຕ່ລະບັ້ງຕ້ອງໄດ້ຈູດບັ້ງຜຸໃຫຍ່ພີ່ນ້ອງເອີຍ. ສັກຄູ່ເດີ ສັກຄູ່ເດີ 260 ໄດ້. ເອົາ ຍັງຈັບອັນເວລາຫຍັງ? 60 70 ມັນກິນກ້ອນບັ້ງເລີຍຄັບ ກິນກ້ອນບັ້ງເລີຍ ເພາະວ່າຕອນນີ້ 270 ແລ້ວນະຄັບ. ຈັບບັ້ງໃດກໍ ໃຫ້ຄວາມສົນໃຈໄປທາງບັ້ງໄຟແສນນະຄັບ ໂດຍການສະໜັບສະໜູນຂອງເສຍກອນ ສປ ຜູ້ຊະນະນະຄັບ ບ້ານສີສະຫວ່າງ ເມືອງໄຊພູທອງຄັບ. ເດີນນາລິກາຜູ້ດຽວເລີຍ ເດີນນາລິກາຜູ້ດຽວເດີ. 290 ກວ່າພັນແລ້ວນະຄັບ ບັ້ງໄຟນ້ອຍ. ອໍ ບັ້ງໄຟນ້ອຍ ບັ້ງໃດນີ້ເດ້ ເຂົາເຈົ້າຈັບເວລາ. ອ້າວ ມາຈາກຫວຽດນາມເດີບັ້ງນີ້. ບັ້ງໄຟອັນເສຍຫວຽດນາມເດ້ນີ້. ເຮັດ ອ້າວ ພີ່ນ້ອງເອີຍ ໂອ້ຍ ຄືແຕກອອກຫັ້ນນະ. ເອົາ ຄືແຕກອອກຈາກກັນ. ເອົາ ຄືຫຼາຍບັ້ງແທ້ນະ ແຕກອອກຈາກກັນເລີຍ. ຮະ? ຕາກ້ອງເຂົາເຈົ້າ ຕາກ້ອງໄດ້ນີ້ນະ ເບິ່ງບັ້ງໄຟ ຈັບເວລາມາແຕ່ຝັ່ງໄທໂດຍສະເພາະເດ້ນີ້. ມາຈາກຂອນແກ່ນ. ກໍຄືກຳມະການອັນທີ່ຜ່ານງານມາ ທີມງານກຳມະການເພິ່ນມາແຕ່ຝັ່ງໄທພີ່ນ້ອງເອີຍ. ຜ່ານງານມາຫຼາຍສະໜາມແລ້ວ. ບັ້ງນີ້ຂຶ້ນໄປວ່າແຕກອອກ. ເພິ່ນຊ່ຽວຊານບໍ່ແມ່ນງ່າຍເນາະ. ແມ່ນແຫຼະ. ທີມກຳມະການເພິ່ນມາແຕ່ຝັ່ງໄທພຸ້ນເດ້ພີ່ນ້ອງ. ມາແຕ່ຝັ່ງໄທ ທຳມະດາເດ້. ຈ້າງມາແຕ່ຝັ່ງໄທໂດຍສະເພາະ. ແມ່ນ ແມ່ນໆ. ມາກັບບັ້ງໄຟຫັ້ນເດ້. ເອີ ມາກັບບັ້ງໄຟເລີຍບໍ່? ບໍ່ວ່າຈະເປັນທີມຊ່າງ ບໍ່ວ່າຈະເປັນທີມກຳມະການ ມານຳບັ້ງໄຟເບິດ. ແຕ່ບໍ່ແມ່ນ 40-50 ຄົນ ຫຼືວ່າທີມງານເຂົ້າມານີ້ ເບິດຫຼາຍອີ່ຫຼີ. ໂອ້ຍ ຫຼາຍຄົນ ເພາະວ່າມາຊ່ອຍກັນມັດກັນຫຍັງ. ທີມງານເຂົາເຈົ້ານີ້ມາແຕ່ຝັ່ງໄທບໍ່ຕ່ຳເລີຍພີ່ນ້ອງ 40 ແຕ່ນີ້ຍັງເປັນ 10 ປາຍແລ້ວນີ້ນະ. ແມ່ນ ກ້ອງນີ້ນະ. ຍັງບໍ່ລວມທີມອັນຂັດຮູບັ້ງໄຟ. ໂຕເທົ່າໃດເສືອ? ບໍ່ຮອດດອກ ຢ່າງໜ້າກໍ 7-8 ແມັດນີ້ແຫຼະ. 7-8 ແມັດ. ທາງນີ້ຍັງມັດຕໍ່ຢູ່ເນາະ. ກຳລັງຈັບຢູ່ບໍ່? ກຳລັງຍັງສ່ອງຢູ່ບໍ່ ຫຼືແນວໃດນະ? ເບິດແລ້ວ. ຖືວ່າມັນແຕກອອກໄປແລ້ວ. ແມ່ນໆ ເຂົາເຈົ້າຟ້າວແລ້ວ ມັນແຕກຂຶ້ນໄປແລ້ວ ມັນແຕກເດ້. ອໍ. ຖ້າແມ່ນເອົາຂຶ້ນງາມໆ ແບບປານນັ້ນນະ ໂອ້ຍ ເຂົາເຈົ້າຈັບແລ້ວຂະໜາດນັ້ນ. ເພິ່ນກໍເພິ່ນຊິເອົາຂຶ້ນນີ້ບໍ່ທຳມະດາເດ້ພີ່ນ້ອງເອີຍ ເພິ່ນໄຫວ້ເຈົ້າທີ່. ບັ້ງແລກກໍແຕກ ສັກສິດ ຍັງບໍ່ທຳມະດາເລີຍ. ບັ້ງສອງມາກໍແຕກ. ແຂ່ງຂັນລາງວັນທີ 1 70,000 ບາດ ພີ່ນ້ອງເອີຍ ບໍ່ທຳມະດາ. ໄປພໍ້ກັນຄລິບໜ້າພີ່ນ້ອງເອີຍ ຂຶ້ນໄປສາມສີ່ບັ້ງຫັ້ນແຫຼະ. ຄືວ່າຂຶ້ນນະສອງສາມບັ້ງ ແຕກກໍສອງບັ້ງ ເນາະ. ແຕກບໍ່? ແຕກຈັກບັ້ງ? ສອງບັ້ງ. ບໍ່ ຄືອັນນັ້ນມັນໄປນຳເລີຍບໍ່ ຈູດແຕ່ລະບັ້ງ? ບໍ່ໄປແຫຼະ ມັນກໍຂາດຢູ່ໃນຫັ້ນແຫຼະ. ຂາດບໍ່? ຫຼຸມໃນຫັ້ນແຫຼະເດ້ນະ. ໂອ້ ເພາະວ່າເຂົາເຈົ້າເອົາມາຫຍັງກະດອກກະເດຍ ເຄື່ອງກອງບໍ່ແລ້ວວ່າ ເອົາມາ ພໍ້ກັນໃໝ່ພີ່ນ້ອງເອີຍ ສ່ຳນີ້ແຫຼະ ດຽວພໍ້ກັນຄລິບຕໍ່ໄປພີ່ນ້ອງເອີຍ. ຕອນນີ້ກໍ ໂອ້ ຖ່າຍຄລິບໄປເບິ່ງ ແຕ່ວ່າລົງຊ້າແດ່ ເພາະວ່າເນັດບໍ່ມີແຖວນີ້. ແມ່ນໆ ພີ່ນ້ອງເອີຍ ຢູ່ນີ້ບໍ່ມີສັນຍານເລີຍພີ່ນ້ອງເອີຍ.